ກອງປະຊຸມໃຫຍ່ຄັ້ງທີ 5 ສະຫະພັນກຳມະບານພະແນກການເງິນແຂວງ ໄດ້ຈັດຂຶ້ນໃນທ້າຍອາທິດຜ່ານມານີ້ ຢູ່ທີ່ສະໂມສອນໃຫຍ່ຂອງເມືອງປາກຊັນ ໂດຍການເປັນປະທານຂອງສະຫາຍ ຄຳຫຼ້າ ລໍວັນສິງ ປະທານສະຫະພັນກຳມະບານພະແນກການເງິນແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ໂກ້ ໄຊສົມບັດ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງບໍລິຄຳໄຊ, ສະຫາຍ ບຸນລ້ຽງ ດວງສະເພົາທອງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງບໍລິຄຳໄຊ, ມີແຂກຖືກເຊີນຈາກພະແນກການອ້ອມຂ້າງແຂວງ, ມີຄະນະບໍລິຫານງານສະຫະພັນກຳມະບານ ແລະ ສະມາຊິກກຳມະບານພາຍໃນພະແນກການເງິນແຂວງເຂົ້າຮ່ວມ. ປະທານກອງປະຊຸມໄດ້ຜ່ານຮ່າງບົດສະຫຼຸບການນຳພາຊີ້ນຳສະຫະພັນກຳມະບານໃນໄລຍະ 5 ປີຜ່ານມາ, ທິດທາງແຜນການ 5 ປີຕໍ່ໜ້າ ແລະ ບົດສຳຫຼວດການນຳພາລວມ, ຍົກໃຫ້ເຫັນຫຼາຍວຽກງານທີ່ພົ້ນເດັ່ນ, ໃນນັ້ນໄດ້ນຳພາເຄື່ອນໄຫວວຽກງານກຳມະບານຕາມພາລະບົດບາດໜ້າທີ່ ແລະ ຂອບເຂດສິດຂອງຕົນ, ລົງເລິກທາງດ້ານວຽກງານວິຊາສະເພາະໃນຂະແໜງການເງິນ ເປັນຕົ້ນແມ່ນວຽກງານຈັດຕັ້ງ ແລະ ບໍລິຫານ, ວຽກງານບັນຊີກວດກາງົບປະມານ, ຊັບສິນ, ພາສີ, ສ່ວຍສາອາກອນ ແລະ ຄັງເງິນ ມີການເຕີບໃຫຍ່ຂະຫຍາຍຕົວ ແລະ ເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍ, ຈັດເກັບລາຍຮັບລວມ 5 ປີ ສາມາດປະຕິບັດໄດ້ທັງໝົດ 4,900 ກວ່າຕື້ກີບ, ເທົ່າກັບ 97 ກວ່າສ່ວນຮ້ອຍຂອງແຜນການ 5 ປີລວມກັນ ປີ 2023 ແລະ 2024. ລາຍຮັບລວມແມ່ນປະຕິບັດໄດ້ເກີນແຜນການ, ສ່ວນປີ 2020 ຫາ 2022 ເຖິງວ່າບໍ່ບັນລຸແຜນການ, ແຕ່ກໍມີລັກສະນະເພີ່ມຂຶ້ນໃນແຕ່ລະປີ. ສັງລວມແລ້ວ, ສິ່ງທີ່ພົ້ນເດັ່ນທີ່ສຸດສຳລັບການຈັດເກັບລາຍຮັບແມ່ນການປະຕິບັດລາຍຮັບພູດທ້ອງຖິ່ນ, ເຊິ່ງ 5 ປີຜ່ານມາສາມາດປະຕິບັດໄດ້ລື່ນແຜນການເປັນເງິນ 575 ກວ່າຕື້ກີບ, ນຳໃຊ້ຕົວຈິງ 318 ກວ່າຕື້ກີບ, ເຮັດໃຫ້ແຂວງພວກເຮົາໄດ້ນຳໃຊ້ເຂົ້າໃນການແກ້ໄຂວຽກງານຕ່າງໆໄດ້ຫຼາຍດ້ານ. ປັດຈຸບັນ, ສະຫະພັນກຳມະບານພະແນກການເງິນແຂວງມີສະມາຊິກກຳມະບານທັງໝົດ 138 ສະຫາຍ, ຍິງ 60 ສະຫາຍ, ກໍ່ສ້າງພະນັກງານດ້ານຕ່າງໆ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງວຽກງານໃນປັດຈຸບັນ ກໍຄືໃນສະເພາະໜ້າ ແລະ ຍາວນານ, ດ້ວຍການປຸກລະດົມສະມາຊິກກຳມະບານໄປຍົກລະດັບທາງດ້ານທິດສະດີການເມືອງ, ລະບົບຊັ້ນກາງ 13 ສະຫາຍ, ຍິງ 2 ສະຫາຍ, ຂັ້ນຕົ້ນ 6 ສະຫາຍ, ຍິງ 4 ສະຫາຍ, ບຳລຸງລະບົບ 45 ວັນ 7 ສະຫາຍ, ຍິງ 2 ສະຫາຍ, ໄປຍົກລະດັບປະລິນຍາໂທດ້ວຍທຶນຕົນເອງຈຳນວນ 4 ສະຫາຍ, ຍິງ 1 ສະຫາຍ, ຂະຫຍາຍສະມາຊິກກຳມະບານເຂົ້າເປັນສະມາຊິກພັກໄດ້ 18 ສະຫາຍ, ຍິງ 13 ສະຫາຍ. ການຈັດຕັ້ງປະຕິບັດວຽກງານຂະແໜງການທີ່ປິ່ນອ້ອມມີຜົນສຳເລັດ ແລະ ບາງວຽກງານລື່ນແຜນການ. ຕໍ່ກັບຜົນງານນຳພາໄລຍະຜ່ານມານັ້ນ, ຈຶ່ງໄດ້ປະກາດຮັບຮອງສະຫະພັນກຳມະບານພະແນກການເງິນແຂວງບໍລິຄຳໄຊ ເປັນສະຫະພັນກຳມະບານ 5 ເປັນເຈົ້າ. ກອງປະຊຸມຄັ້ງນີ້, ຜູ້ແທນສົມບູນໄດ້ໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກເອົາສະຫະພັນກຳມະບານຊຸດໃໝ່ ຈາກຜູ້ສະໝັກ 9 ສະຫາຍ, ຍິງ 1 ສະຫາຍ, ເລືອກເອົາ 7 ສະຫາຍ. ຜົນການປ່ອນບັດເປັນເອກະສັນ, ກອງປະຊຸມປະຖົມມະລຶກເລືອກເອົາສະຫາຍ ສີສະຫງ່າ ແກ້ວປະເສີດ ເປັນປະທານສະຫະພັນກຳມະບານພະແນກການເງິນແຂວງ, ສະຫາຍ ແກ້ວວິລາ ທິບດາລາ ເປັນຮອງປະທານ, ສະຫາຍ ຄຳພູວຽງ ຄຳມະນີ ເປັນຮອງປະທານ ແລະ ເປັນຜູ້ກວດກາ, ສະຫາຍ ຟອງສະໝຸດ ຫຼວງເພັດ ແລະ ສະຫາຍ ຍອດ ອັກຄະວົງ, ສະຫາຍ ສຸວັນນະວົງ ເຂັມມະວົງ ແລະ ສະຫາຍ ທະວີໄຊ ໄຊຍະເພັດ ເປັນຄະນະ.